ອັນນີ້ບໍ່ໄດ້ເວົ້າ ໂອ້ ມັນຊິກໍ່ຮັງແຫຼະອັນນີ້. ໂດຍ. ເຮີ້ຍ ຢາກລວມໝົດ. ມັນແມ່ນເຕັມເບິດແລ້ວບໍ່? ໂດຍ. ອໍ ໄມ້ເນື້ອຫອມນະນີ້ນະ ມັນຈັ່ງກັດໂຕນີ້ນະ. ໂດຍ. ມັນມັກແຮງນະ ໄມ້ແບບນີ້ນະ. ໂດຍ. ໂອ້ ມັນຈຶ່ງ ເຮົາບໍ່ໄດ້ປອກເດ້ ເຮົາບໍ່ໄດ້ປອກ. ຮະ? ເວົ້າຜິດແລ້ວ. ບໍ່ໄດ້ປອກ. ໂດຍ. ອໍ. ມາພີ່ນ້ອງເອີຍເນາະ ເປີດພາບມາບັດນີ້ກະເຂົ້າມາທາງບ້ານແມ່ນ້ອງເອີງເພິ່ນເດີພີ່ນ້ອງເດີເນາະ. ກ່ອນອື່ນກະສະບາຍດີ ແລະ ສະຫວັດດີ FC ທຸກໆຄົນເນາະ ທີ່ເຂົ້າມາຮັບຊົມຄລິບພີ່ນ້ອງເອີຍເນາະ. ມື້ນີ້ເນາະ ມີໂອກາດເຂົ້າມາຫາແມ່ນ້ອງເອີງອີກແລ້ວພີ່ນ້ອງເອີຍເນາະ ມາສະແດງຄວາມຍິນດີກັບເພິ່ນອີກພີ່ນ້ອງເອີຍເນາະ. ພໍດີເບິ່ງໃນຄລິບເມື່ອວານນີ້ເນາະ ທາງບ່າວຊຽງເພິ່ນມາແຈ້ງຂ່າວດີເພີ່ມເຕີມວ່າຊັ້ນ. ທາງແມ່ນ້ອງເອີງ ເອີຍ ແມ່ນ້ອງເອີງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ໂອ້ ຝົນພີ່ນ້ອງ ຕົກຫາກະເຊົາ ເມື່ອກີ້ນີ້ກໍໄດ້ເນາະ. ທາງຍັງເປິເປື້ອນຢູ່ເລີຍພີ່ນ້ອງ ໂອ້ ປຽກເປ້ຍຢູ່ເນາະ. ເຮັດຫຍັງອີກແລ້ວນີ້ ມາແຕ່ລະເທື່ອບໍ່ໄດ້ຢູ່ອັນບ່ອນເກົ່າ. ແມ່ນ້ອງເອີງ ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ. ຂໍອະນຸຍາດແດ່ແມ່ນ້ອງເອີງ. ໂດຍ. ລູກຊາຍນອນບໍ່? ໂດຍ. ຈຳເພາະຈັ່ງໄດ້ເຮັດວຽກອັນນີ້ໄດ້ເນາະ. ໂດຍ. ແມ່ນຫຍັງນີ້ ເຮັດຫຍັງນີ້? ເຮັດແບບ ຮະ? ເບິ່ງມັນຫຍັງກະຊອມໝົດເດ້ ໄຜ່ພື້ນນີ້ເດ້. ອໍ ຂອບປວກອອກຈາກພື້ນບໍ່? ໂດຍ. ອໍ ປວກຫຼາຍອີ່ຫຼີເນາະແມ່ນ້ອງເອີງເນາະ. ໂດຍ. ຢູ່ພື້ນບໍ່ແມ່ນຄວາມເຈົ້າເດ້ເຈົ້າ. ໂດຍ. ເບິ່ງ ປະໂທ້ ຢ້ານຂຶ້ນເຮືອນນະ. ຂຶ້ນເຮືອນເຈົ້າລຽບຮ້ອຍແລ້ວນີ້ເນາະ. ໂດຍ. ມື້ໃດສະຊື້ທີ່ຊື້ທາງແມ່ນ້ອງເອີງ? ຍັງ ບ່າວຊຽງນີ້ລະ. ເງິນຄົບແລ້ວບໍ່? ຈັກ ບ່າວຊຽງ. ອ້າວ ເມື່ອວານນີ້ເພິ່ນມາແຈ້ງແບບໃດສະ? ບໍ່ຮູ້ເດ້. ຮະ? ບໍ່ຮູ້ນຳບ່າວຊຽງເດ້. ໂອ້ຍ ແລ້ວກັນບາດນີ້ເນາະ. ຮະ ມື້ນີ້ບໍ່ໄດ້ໄປໃສບໍ່? ໂດຍ ເຮົາພັກເມື່ອຍເດ້. ເມື່ອຍບໍ່? ໂດຍ. ໄປຄູ່ມື້ເນາະ. ໂດຍ. ກໍເລີຍພັກຜ່ອນພີ່ນ້ອງເອີຍເນາະ. ອໍ ປວກມັນຂຶ້ນເບິດນີ້ ເຮືອນເຈົ້ານີ້ບໍ່ໄດ້ຍ່າງລອດນີ້ ຄັນແມ່ນວ່າເຈົ້າອັນນັ້ນ ເຈົ້າບໍ່ອັນນັ້ນຍ້າຍອອກໄປຢູ່ບ່ອນໃໝ່ນະ ເຮືອນເຈົ້າບໍ່ພໍຮອດປີດອກ ເຂົາວ່າ. ນີ້ມັນຊິເລີ່ມກັດກ່ອນອັນເນາະ ໝ່ອງອັນເສົາມັນແຫຼະ. ໂດຍ. ນີ້ກໍມັນຂຶ້ນແລ້ວນີ້. ນີ້ ຂຶ້ນແລ້ວບໍ່? ໂດຍ. ໂອ້ຍ ແລ້ວກັນບາດນີ້ເນາະ. ບໍ່ມີອັນນັ້ນບໍ່? ບໍ່ມີໜູບໍ່ແມ່ນ້ອງເອີງ? ໜູ ໜູບໍ່ໄດ້ມາຊົນບໍ່ ໜູນ້ອຍນີ້? ຈັກ ເຮົາບໍ່ຮູ້ເລີຍ. ຂ້ອຍຄືເຫັນໃນຄລິບວ່າເມື່ອວານນີ້ວ່າ ອັນ ເຈົ້າບໍ່ໄດ້ນອນຢູ່ໃນນີ້ ເຈົ້ານອນບໍ່ຫຼັບບໍ່? ເຈົ້າຄົນ ບໍ່ ຄົນ ຄົນເປັນບ້າບໍ່? ໂດຍ ຄົນຢາມາ ຄົນສະຕິບໍ່ດີບໍ່? ໂດຍ. ມາປົນປ່ຽນແຖວນີ້ບໍ່? ໂດຍ. ເອົ້າ ເຈົ້າໄປນອນຢູ່ເຮືອນໃຜ? ເຮືອນນ້ອງ. ຢູ່ໃສ? ຫຼັງນີ້? ໂດຍ. ນອນຢູ່ນອກ. ນອນຢູ່ນອກ. ໂດຍ ເຕັມຢູ່ນີ້. ໂອ້ ລູກກໍຕັ້ງວ່າສີ່ຄົນຕິ? ໂດຍ. ນອນຢູ່ນອກເຕັມໄປເລີຍ. ໂດຍ ລູກ ເອົ້າ ກໍເຈົ້າມາແບບໃດແມ່ນ້ອງເອີງ? ລູກ ເຈົ້າຄືວ່າຢ້ານ? ຢ້ານ ລາວເຂົ້າຢູ່ນີ້ເດ້ ລາວເບິ່ງເຮົານອນເດ້. ເບິ່ງເຈົ້ານອນ? ໂດຍ ນ້ອງເຮົາເວົ້າ. ມາຈອບເບິ່ງເຈົ້ານະເນາະ. ໂດຍ. ຈັກໂມງເຂົາເຈົ້າມາ? 9 ໂມງລາວມາ. 9 ໂມງກາງຄືນບໍ່? ໂດຍ. ເຈົ້າລົດຢ້ານບາດນີ້ເນາະ? ຢ້ານ. ບໍ່ນອນຢູ່ນີ້ເນາະ? ໂດຍ. ອັນຕະລາຍເດີແມ່ນ້ອງເອີງເອີຍເນາະ. ຢ້ານເດ້ພີ່ນ້ອງເອີຍ. ຄົນເຖົ້າບໍ່? ບໍ່ແມ່ນ ຄົນໜຸ່ມເດ້. ຄົນໜຸ່ມ. ໂດຍ. ສ່ຳໃດແມ່ນ້ອງເອີງ? ສ່ຳ ລາວໆ ສ່ຳຊຸມຂ້ອຍນີ້ບໍ່? ໂດຍ ສ່ຳນີ້ແຫຼະ. ໂອ້ ເຖິງວ່າຊິເປັນ ບໍ່ ເຖິງວ່າຊິເປັນຜູ້ເຖົ້າຜູ້ໜຸ່ມກໍຢ້ານເນາະ. ແບບວ່າມັນ ໂດຍ ຄົນເຮົາບໍ່ຮູ້ໃຈເດ້ພີ່ນ້ອງ. ອີກຢ່າງໜຶ່ງກໍຄົນແບບຫຼິ້ນໂຕນີ້ໄປນຳຫັ້ນນະ. ເພາະວ່າວັນດີຄືນດີ ເພາະວ່າມາຂູ່ເອົາເງິນໂນ່ນນີ້ນັ້ນເນາະ. ໂດຍ. ມາຈີ້ເອົາເງິນນີ້ ໂອ້ ອັນຕະລາຍແລ້ວພີ່ນ້ອງເນາະ. ຜູ້ຍິງຊ້ຳ. ບັດນີ້ເຮັດແນວໃດບັດນີ້? ເຈົ້ານອນຢູ່ພຸ້ນເລີຍບໍ່? ລາວໄປແລ້ວກໍນອນເຮືອນເຮົາເອງ. ໄປຢູ່ປ່າແລ້ວເຂົາເຫັນ ຄົນຢູ່ບ້ານນີ້ເຂົາເຫັນເດ້. ຄົນແຖວບ້ານນີ້ບໍ່? ບໍ່ແມ່ນ. ຄົນບ້ານອື່ນບໍ່? ໂດຍ ບ້ານອື່ນ. ແມ່ນບ້ານນີ້. ຄິດວ່າຄົນບ້ານອື່ນ. ລາວເຫັນຫຼາຍຄົນເຫັນເດ້ ບອກເຮົາແບບລາວສົງສານເຮົານອນຢູ່ກະຕູບນີ້ແນ່ເຈີ ລາວບອກ ລາວເຫັນເດ້. ໃຜບອກ? ຢູ່ບ້ານນີ້ ນ້ອງເຮົາແນ່. ຄົນໃນບ້ານເຈົ້າບອກ? ໂດຍ. ແຕ່ລະວັງເດີແມ່ນ້ອງເອິງເອີຍ ຜີບ້າເຂົ້າຢູ່ບ້ານ ຢູ່ບ້ານເຮົານີ້ເດ້. ເບິ່ງມັນ ເບິ່ງແມ່ນາງຈົງນາງນອນເດ້. ຜົມຍາວບໍ່? ໂດຍ ຜົມກໍຍາວ. ຜົມຍາວສ່ຳເຈົ້ານີ້? ບໍ່ຮອດເດ້. ສັ້ນໆທຳມະດາຢູ່. ໂດຍ. ຄິດວ່າຜົມແບບຍາວຄືຜົມເຈົ້ານີ້ ໂອ້ ໜວດເຕັມ ບໍ່ມີໜວດຕິນີ້? ບໍ່ມີ. ເຈົ້າໄດ້ເຫັນໂຕເຂົາບໍ່? ບໍ່ ລາວ ນ້ອງເຮົາເຫັນ ເຮົາບໍ່ເຫັນ. ຄືເຈົ້າມາຢືນໝ່ອງໃດ? ເຮົາກໍນອນຢູ່ເຮືອນນີ້ ນ້ອງ. ຄືເຈົ້າມາຢືນໝ່ອງໃດຫວາ ກໍອັນນ້ອງເຈົ້າກໍເຫັນ? ນີ້ ຢູ່ ກໍຢູ່ ໂອ້ຍ ຄົນຕົວ ຢູ່ຕະຫຼັງເຮືອນ ນ້ອງເຮົາເຫັນ. ເຫັນຢູ່ໝ່ອງຕະຫຼັງເຮືອນນີ້? ໂດຍ. ເປັນໄດ້ເວົ້າພາສາລາວບໍ່ຢາກເປັນບໍ່? ບໍ່ເປັນ. ໂອ້ຍ ພີ່ນ້ອງເນາະ ໃສປວກນະ? ອໍ ມັນກັດ ຫຼາຍ ເລີ່ມຊິເບິດແລ້ວພີ່ນ້ອງເນາະ. ໂດຍ ນ້ອງວ່າ ເຈົ້າຕ້ອງ ຖ້າມັນອັນນັ້ນນະ ຖ້າມັນແດດ ເຈົ້າບໍ່ຕ້ອງເອົາເຂົ້າກ້ອງຕະລ່າງມ້ຽນ. ໂດຍ ຜືນເຈົ້ານະ ເຈົ້າເອົາໄວ້ໝ່ອງນີ້ກໍໄດ້ນີ້ ແມ່ນ້ອງເອິງ. ໂດຍ. ນີ້ ໄວ້ໝ່ອງນີ້ນີ້. ໂດຍ ຢ້ານໄຟໄໝ້ແດ່. ຢ້ານລູກເຮົາຫຼິ້ນ ເຮົາໄວ້ຢູ່ນີ້. ເມືອກໍໄວ້ຢູ່ນີ້ເລີຍ ຢ້ານລູກເຮົາຫຼິ້ນຊະຊາຍ. ຢ້ານຈັກໜ້ອຍ ເພາະວ່າເອົາໄປດັງໄຟເນາະ. ໂດຍ. ໄໝ້ກະຕ໊ອບນ້ອຍເອົາອີກແລ້ວ ບໍ່ມີບ່ອນຢູ່ອີກແລ້ວນີ້. ໂດຍ. ສົມມຸດວ່າຊື້ທີ່ຕົວເອງແລ້ວ ໄປຍ້າຍໄປເລີຍເນາະ. ໂດຍ. ຍ້າຍໄປຢູ່ບ່ອນຕົວເອງແລ້ວເນາະ. ໂດຍ. ກະແນມປຸກເຮືອນກໍປຸກປະມານສ່ຳເຮືອນອາເຈືອງກໍພໍດີຢູ່ແຫຼະ. ໂດຍ. ເນາະ. ໂດຍ. ແມ່ນລະຫວາ ນ້ອຍກໍໄດ້ ອັນແມ່ນ ເຮົາບໍ່ຕິອ້າຍເອີຍ ນ້ອຍກໍໄດ້. ຂໍແຕ່ວ່າໃຫ້ມັນແໜ້ນໜາກວ່າເກົ່າເນາະ. ໂດຍ. ເຮົາຢູ່ສະບາຍເນາະແມ່ນ້ອງເອິງເນາະ. ໂດຍ. ກໍສ່ຳຕູບນີ້ລະໄດ້. ສ່ຳຕູບກໍໄດ້. ໂດຍ. ສ່ຳຕູບອັນນີ້ກໍໄດ້ເນາະ. ໂດຍ. ຂໍແຕ່ວ່າຢູ່ແບບຝົນບໍ່ຮົ່ວຊະເນາະ. ໂດຍ. ກະແມ່ນຄວາມເພິ່ນຢູ່ໃດ໋ພີ່ນ້ອງເອີຍເນາະ ຢູ່ແລ້ວແບບມີຄວາມສຸກກະໂອເຄແລ້ວ ບໍ່ຕ້ອງຫຼັງໃຫຍ່ກໍໄດ້. ໂດຍ. ຂໍແຕ່ວ່າໃຫ້ມັນແໜ້ນໜາ ມີແນວລົງແນວລັອກກະໂອເຄແລ້ວເນາະແມ່ນ້ອງເອີຍເນາະ. ໂດຍ ໂດຍ. ເຮືອນຢູ່ກັນຫ້າຄົນພີ່ນ້ອງເນາະ ນ້ອງເອິງ ແລ້ວກະນ້ອງອີ່ຫຍັງບຸ ລູກເຈົ້າຊື່ເອິງ ແລ້ວກະໃຜອີກ? ໂດຍ. ຊື່ຫຍັງອີກ? ທ້າວເທິງ. ເທິງ ທ້າວເທິງເນາະ. ໂດຍ. ຊຽງຕຶງເນາະ. ໂດຍ. ດອກເພິງ. ຮະ? ດອກເພິງ. ດອກເທິງ. ດອກເພິງ. ດອກເພິງ. ໂດຍ. ດອກຫຍັງອີກບັດນີ້? ໝົດ. ອ້າວ ນ້ອງເອິງ ທ້າວເທິງ ທ້າວເທິງ ນ້ອງເອິງ ນ້ອງເອິງ ຊຽງຕຶງ ຊຽງຕຶງ. ໂດຍ. ດອກເພິງ. ດອກເພິງ. ອ້າວ ໂດຍ. ຄືສີ່ຄົນ ຄືຫ້າຄົນ. ສີ່. ອ້າວ ຂ້ອຍເວົ້າຜິດບໍ່? ເອິງ ເອິງ ເທິງ ເທິງ ຊຽງຕຶງ. ຊຽງຫຼືສຽງ? ຊຽງຕຶງ. ຮະ? ຊຽງຕຶງ. ຊຶນ. ໂດຍ. ຊຶນຕຶງ. ໂດຍ. ແລ້ວກະ ດອກເພິງ ດອກເພິງ. ເອົາ ສີ່ຄົນເນາະ. ຕະກີ້ເຈົ້າມີລູກຫ້າຄົນເນາະ. ໂດຍ. ເພິ່ນເສຍຜູ້ໜຶ່ງແລ້ວບໍ່? ໂດຍ. ຍ້ອນບໍ່ມີເງິນນີ້ລະ. ຜູ້ໜຶ່ງຊື່ຈັ່ງໃດ? ນາງເພິງ ນາງ ຮະ? ນາງເພິງ ນາງ ຮະ? ນາງ ນາງຫຍັງບາດ? ໂອ້ຍ ໂອ້ຍ ນາງເຊິງ ນາງເຊິງບໍ່? ໂດຍ. ອໍ ຫ້າຄົນ ຜູ້ຍິງ ຜູ້ຍິງເນາະ. ຕາຍ ໂດຍ. ຍ້ອນບໍ່ມີເງິນ. ຢ່າແຫຼະ ເພິ່ນບໍ່ຢາກຢູ່ນຳເຮົາກະ ໂດຍ ເພິ່ນກະໄປເນາະ. ໂດຍ. ພີ່ນ້ອງເອີຍເນາະ ອາຍຸແມ່ນ້ອງເອິງຊິປະມານລາວໆ 38 39 ໂດຍ ບໍ່ຮອດຕິ 38 ເນາະແມ່ນ້ອງເອິງເນາະ. ຮອດແລ້ວເອີຍ ເຖົ້າແລ້ວ. ຮອດບໍ່ 38 ແມ່ນ້ອງເອິງ? ຈັກ ເຮົາກໍບໍ່ຮູ້ຮອດເອີຍ ເຮົາຄົນລາວເຖົ້າ. ບໍ່ຮອດດອກ ເຂົາວ່າປະມານ 27 28 ປີນີ້ໄປ. ບໍ່ 30. 30 ເນາະ. 32 ຮອດແລ້ວ 32 33. 33 ເນາະ. ໂດຍ. ເອົາ ກະອັນລຸ້ນດຽວກັນຫັ້ນແຫຼະຊະເນາະ. ໂດຍ. ເຈົ້າວ່າຂ້ອຍອາຍຸເທົ່າໃດ? ນີ້ ໃຫ້ເຈົ້າເດົາວ່າຂ້ອຍຈັກປີ? ເຮົາຮູ້. ເຈົ້າລອງເວົ້າລອງເບິ່ງວ່າຂ້ອຍຈັກປີ? ຮອດບໍ່ 30 ເນາະ? ຮະ? ຮອດບໍ່ 30 ບໍ່? 30. ໂດຍ. ຮອດລະ ກາຍອີກ 30. 35 ບໍ່? ໂອ້ ຄືເດົາຖືກ ປັບບັກສິບ. ເຈົ້າວ່າລາວບອກເລກບໍ່ຈັກອັນນີ້ເນາະ ແມ່ນ້ອງເອິງ. ໂດຍ. ເຈົ້າວ່າເຈົ້າບອກເລກບໍ່ຈັກວ່າ 35 ມື້ແລງນີ້ພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳແລ້ວ? ກິນແລ້ວ. ໄດ້ຫຍັງກິນ? ກິນປາ ຊື້ແຕ່ລະບ່າວ. ໄປລາວບ່າວມາບໍ່? ໂດຍ. ອໍ ໄປກັບສ່ຽວ. ເຈົ້າຂ້າມໄປຫວຽດບໍ່? ເຄີຍໄປ. ບໍ່ ເຈົ້າຂ້າມໄປຫວຽດໄປຫຍັງນະ ໄປຊື້ແນວກິນນີ້ບໍ່ ແລ້ວໃດ? ໄປຂາຍໜໍ່ໄມ້. ຂາຍໜໍ່ໄມ້ບໍ່? ໂດຍ. ມາກໍຊື້ປາເລີຍ. ຍາມນີ້ໜໍ່ໄມ້ກໍຈະໄປຂາຍຫຼາຍເນາະ ແມ່ນ້ອງເອິງເນາະ. ໂດຍ. ໄດ້ 70 ປະເງິນຫວຽດເດ້. 70 ດົງບໍ່? ໂດຍ. ໃສ່ນ້ຳມັນແດ່. 70 ດົງນີ້ໄດ້ເທົ່າໃດ? ປະມານເປັນເງິນກີບເທົ່າໃດບຸ? ເບິ່ງຮອດບໍ່ ອັນ ຈັກພັນແມ່ນ້ອງເອິງ? ເຮົາຮູ້ນະ. ປະມານ ອັນນ່າ ແສນໜຶ່ງນີ້ໄດ້ຢູ່ປະມານ 80 ເນາະ 80 90 ເງິນລາວເນາະ. ໂດຍ. ປະມານແຫຼະເນາະ 100,000 ດົງເນາະ. ໂດຍ. ເວລາກໍລົງກໍບໍ່ຮອດຊ້ຳ. ເວລາຂຶ້ນກໍຮອດ ເວລາກໍ ເວລາຂຶ້ນກໍປະມານເກືອບເທົ່າກັນນັ້ນແຫຼະ ປະມານ 90 ເນາະ 90 ປາຍເນາະ. ໂດຍ. ອໍ ໂອ້ ຢູ່ໃນພຸ້ນແມ່ນ້ອງເອິງ. ໝົດ. ໂອ້ ກິນເບິດແຫຼະ. ໂດຍ. ມາປຸກເຮືອນໝ່ອງອັນນີ້ ໝ່ອງປວກບໍ່ຈັກ ກໍຊິປວກຈົນຂຶ້ນເຕັມໝົດເລີຍ. ຄະແນນມີຕົວໜຶ່ງມັນກໍອອກແມ່ແຜ່ລູກເລີຍ. ປວກຕົ້ນນ້ອຍໆນີ້ຫຼາຍຄືຫຍັງນີ້ ແປັບດຽວເດ້ ພີ່ນ້ອງເອີຍເນາະ. ມື້ອື່ນໄປໃສ? ໄປຫາໜໍ່ໄມ້. ຫາໜໍ່ໄມ້ຄືເກົ່າເນາະ. ໂດຍ. ຄົນດຸເດ້ແມ່ນ້ອງເອິງນີ້ ພີ່ນ້ອງເອີຍເນາະ. ເຄີຍໄປເດ້ ຕອນຢູ່ກັບຜົວບໍ່ເຄີຍພັກເລີຍ. ໄປຕະຫຼອດເນາະ. ໂດຍ. ຫາວຽກຕະຫຼອດເອີຍ ຫາເຫັດ ຫາໜໍ່ມົງໜໍ່ໄມ້ ກໍຖືກຫາມາຂາຍ. ບໍ່ເຄີຍຢູ່ຊ້ຳ. ເຄີຍໄປຕະຫຼອດ ໄປຕະຫຼອດ. ເຄີຍເຮັດຜູ້ດຽວ ເຄີຍໄປຜູ້ດຽວ. ເຄີຍໄປຜູ້ດຽວເນາະ. ໂດຍ. ໄປ ເມື່ອຍກໍຕ້ອງອົດ. ບໍ່ເຄີຍຢູ່ເລີຍເຮືອນ. ເຈົ້າກໍເກັ່ງເນາະ ຍອມຮັບວ່າລາວເກັ່ງນະພີ່ນ້ອງ ລາວລ້ຽງລູກນີ້ ເບິ່ງວ່າ ຕັ້ງວ່າສີ່ຄົນພຸ້ນພີ່ນ້ອງເນາະ. ຍັງບໍ່ໄດ້ໄປເບິ່ງເຂົ້າເດ້ ແລ້ວທາງໄຮ່ກໍຍັງບໍ່ໄດ້ໄປເບິ່ງ. ເຂົ້າທີ່ເຈົ້າປູກແມ່ນນະ? ໂດຍ. ຮອດແລ້ວ ສ່ຳນີ້ແລ້ວ. ພຽງແອວແຫຼະ. ໂດຍ. ໂດຍ ເຮົາຊື້ຂະໜົມມາໃຫ້ມື້ນັ້ນໃຫ້ລູກກິນບໍ່ລະ? ກິນແລ້ວ. ໝົດແລ້ວ. ໝົດແລ້ວ. ຮະ? ໝົດແລ້ວ. ນົມເດ້? ນົມບໍ່ໝົດ. ຍັງຢູ່ເນາະ. ມຸ້ງກາງຢູ່ບໍ່ ມຸ້ງນະ? ມຸ້ງໃໝ່ນະ. ກາງແລ້ວ. ເອີ ກາງໃຊ່ ຍັງເກັບແໜ້ນຢູ່. ກາງມື້ວານນີ້. ຮະ? ແປກາງມື້ວານນີ້ ມານອນເຮືອນນ້ອງເດ້. ກາງຢູ່ເຮືອນນ້ອງ? ບໍ່ແມ່ນ ຕອນເຊົ້າໃຫ້ເຮົາຢາກນອນເຮືອນເອງ ຢາກກາງເນາະ. ລາວເວົ້າ ຄົນຜີບ້າເຂົ້າ ຊິເຮົາຢ້ານ ຈະເຮົາໄວ້ອີກ ກໍເລີຍເອົາມ້ຽນຄືນ. ໂດຍ. ເກັບມ້ຽນກ່ອນກໍໄດ້ ຄະແນນວ່າມຸ້ງໂຕນີ້ມັນຍັງດີຢູ່ ກໍກາງອັນໂຕເກົ່າກ່ອນ. ໂດຍ. ບັດມັນຂາດເຮົາຈັ່ງເອົາໂຕນັ້ນກາງ. ໂດຍ. ມັນຄືເຮົາບໍ່ມີແລ້ວ ເຮົາກໍເກັບມ້ຽນກ່ອນແຫຼະ. ໂດຍ. ຄືແບບໂຕໃດມັນໃຊ້ໄດ້ ເຮົາກໍໃຊ້ໂຕນັ້ນກ່ອນ ບໍ່ເພີ່ມໃຊ້ຟຸມເຟືອຍຫັ້ນນະ. ໂດຍ. ເນາະ ເອົາໄວ້ ແບບມັນຫາກຍາກເດ້ພີ່ນ້ອງ ຊິຂາດມຸ້ງກໍນອກຈາກເຮົາຊິຈີກມັນຖິ້ມຫັ້ນນະ ເນາະ ນ້ອງເອິງເນາະ. ໂດຍ. ບໍ່ແລ້ວດອກມື້ນີ້ນະເຈົ້ານະ. ໂດຍ. ຈະຕ້ອງອັນນັ້ນແຍກອອກໃຫ້ມັນອັນນັ້ນ ປວກກະ ບໍ່ຕາຍແຫຼະພີ່ນ້ອງ ຄັນວ່າບໍ່ມີແນວສີດນະ. ເຮົາຢາກຜັດ ເຮົາຢາກຜັດ. ຫຶ? ເຮົາຢາກຜັດເດ້. ຢາກຜັດຫຍັງນະ? ຢາກຜັດເຂົ້າບໍ່? ຜັດ ຜັດດິນ ຜັດ ບໍ່ແມ່ນ ປັດເດ້. ປັດດິນ. ກວດດິນອອກ. ໂດຍ ກວດດິນອອກ ເວົ້າວ່າຜັດ ບໍ່ແມ່ນຜັດເຂົ້າເດ້. ແມ່ນ ໂອ້ ອາລົມດີເນາະ ດຽວນີ້ເນາະ. ອາລົມດີເອີຍ. ດີແລ້ວບາດນີ້ເນາະ ຍິ້ມໆ ແຈ່ມໃສ. ຂ່າວດີເດ້. ບ່າວຊຽງຂ່າວດີກໍຍິ້ມດີ ຍິ້ມຕະຫຼອດ. ມີຂ່າວດີເຂົ້າມາເນາະ. ໂດຍ ແບບວ່າຄວາມຫວັງຄືແບບຕອນນີ້ມີແບບເກືອບຮ້ອຍແລ້ວເນາະ. ໂດຍ. ເລື່ອງທີ່ດິນທີ່ດອນລາວຫັ້ນແຫຼະພີ່ນ້ອງເອີຍເນາະ ລາວກໍມາອາໄສຢູ່ນຳເພິ່ນພີ່ນ້ອງເອີຍເນາະ. ແບບວ່າເພິ່ນກໍໃຫ້ຢູ່ຫັ້ນແຫຼະ ຈັກມື້ໃດແຫຼະເພິ່ນຊິປູກເຮືອນປູກຊານອີກ ເພິ່ນກໍຕ້ອງໄດ້ໃຫ້ແມ່ນ້ອງເອິງຍ້າຍອອກໄປເນາະ. ໂດຍ. ບາດແມ່ນ້ອງເອິງມີທີ່ມີຫຍັງແລ້ວກໍສະບາຍແຫຼະ ມີທີ່ເປັນຂອງຕົວເອງເນາະ ແມ່ນ້ອງເອິງເນາະ. ໂດຍ. ເລື່ອງເຮືອນເລື່ອງຫຍັງເຮົາກໍຈັ່ງວ່າກັນອີກເທື່ອໜຶ່ງ ກະປຸກ ຄັນແນວວ່າບໍ່ໄດ້ອີ່ຫຼີກະປຸກກະຕັອບແບບນີ້ແຫຼະຢູ່ພີ່ນ້ອງເນາະ ກະຕັອບແບບອັນນີ້ເນາະ ຫາອັນໄມ້ກະຈາດມາແອ້ມໃຫ້ມັນດີກວ່າເກົ່າກະໂອເຄແລ້ວ ເຮັດຈັກຫົກຕົ້ນນີ້ເນາະແມ່ນ້ອງເອິງ. ໂດຍ. ຢູ່ໄປກັບລູກກັບເຕົ້າເນາະ ລ້ຽງລູກໃຫ້ໃຫຍ່ກ່ອນ. ຢາກແຮງບິຫົວ. ບາງທີເພິ່ນອາດຊິໃຫຍ່ມາລ້ຽງເຮົາກໍມີ. ໂດຍ. ມັນກໍບໍ່ແນ່ນອນພີ່ນ້ອງເນາະ. ເອົາບຸນເອີຍ ອ້າຍເອີຍ. ຮະ? ເອົາບຸນເອີຍ ລ້ຽງລູກເດ້ ເຮົາກໍຜູ້ຄືກັນ. ລ້ຽງແຕ່ໂຕມັນແຫຼະ ໃຈມັນ ໂອ້ ເຮົາລ້ຽງ. ຜູກລຶກນີ້ນີ້ ໂອ້ ໃສນີ້ ໂຕບັກໃຫຍ່ໜຶ່ງ ໄປໃສແລະ? ໂອ້ຍ ນີ້ ບໍ່ລອດດອກອັນນີ້ນະ. ນີ້ ນີ້ ປວກໂຕນີ້ ນີ້ ໂຕໃຫຍ່ໆແບບນີ້ເລີຍເນາະ. ໂອ້ ດີແລ້ວມັນຍັງບໍ່ຂຶ້ນເຮືອນນະ ບໍ່ເປັນຫຍັງດອກ. ໂດຍ. ປວກອັນນີ້ນະ ມັນ ຢ້ານເປື່ອຍ ມັນອັນນີ້ນະ ຢ້ານເປື່ອຍ. ໄມ້ໂຕນີ້ນະ ຄັນແນວມັນແກ່ນມັນບໍ່ກັດດອກ ມັນຊິກັດແຕ່ພື້ນເຈົ້າແຫຼະ. ໂດຍ ຢ້ານເປື່ອຍພື້ນນີ້ນະ. ໂອ້ຍ ຈັກໜ້ອຍກໍດັງໄຟເບິດແຫຼະ. ແຕ່ກໍຖ້າເປັນໄປໄດ້ກໍຍ້າຍໆອອກອີກກໍໄດ້ເນາະ. ໂດຍ. ນີ້ເອົາໄວ້ຢູ່ຜູ້ ປໍ ພີ່ນ້ອງເອີຍເນາະ ຢູ່ພື້ນນະ ມັນກັດອີ່ຫຼີຫຼໍ ພື້ນພຸ້ນນະ. ແວ້ວ ພຸ້ນນະ ເບິ່ງນີ້ ໂອ້ ຫຼາຍ ວ້າວ. ໃສ ອັນນີ້ຍັງບໍ່ໄດ້ເວົ້າ ໂອ້ ມັນຊິກໍ່ຮັງແຫຼະນີ້. ໂດຍ. ເຮີ້ຍ ລວມໝົດ. ມັນແມ່ນເຕັມເບິດແລ້ວບໍ່? ໂດຍ. ໂອ້ ໄມ້ເນື້ອຫອມນະນີ້ນະ ມັນຈັ່ງກັດໂຕນີ້ນະ. ໂດຍ. ມັນມັກແຮງນະ ໄມ້ແບບນີ້ນະ. ໂດຍ. ໂອ້ ມັນຈຶ່ງ ເຮົາບໍ່ໄດ້ປອກເດ້ ເຮົາບໍ່ໄດ້ປອກ. ຮະ? ເວົ້າຜິດແລ້ວ. ບໍ່ໄດ້ປອກ. ໂດຍ. ອໍ ບໍ່ແມ່ນປອກໜໍ່ໄມ້ເນາະ. ບໍ່ໄດ້ລອກກາບມັນອອກ. ໂດຍ. ເວົ້າປອກ ບໍ່ແມ່ນປອກໜໍ່ໄມ້. ໄມ້ຢາງໂບງຫັ້ນ ປວກບໍ່ຢາກໃກ້ເນາະ ແມ່ນ້ອງເອິງເນາະ. ໂດຍ. ເວລາເຮົາໄປຂູດກາບມັນອອກ ມັນກໍຄືເກົ່າແຫຼະພີ່ນ້ອງ. ແຕ່ໄມ້ນີ້ລາວໄປຫາໄມ້ທົ່ວໄປເນາະ ເອົາມາແຕ່ປ່າພຸ້ນແຫຼະພີ່ນ້ອງເນາະ. ກໍຊິໃສ່ກະສອບພາຍມາໄດ້ບໍ່ ນ້ຳມັນນີ້ ແມ່ນບໍ່? ໂດຍ. ເນາະ ກະມາຢ້ຽມເພິ່ນພີ່ນ້ອງ ມາສະແດງຄວາມຍິນດີກັບເພິ່ນເນາະ. ໂດຍ. ມື້ນັ້ນກະມາມອບເງິນໃຫ້ເພິ່ນ ເພິ່ນກະເກັບມ້ຽນເອົາໄວ້ໃຊ້ໃນຍາມຈຳເປັນແດ່ພີ່ນ້ອງ ລາວກໍໄດ້ເນາະ. ເອົາໄວ້ບັດເຮົາບໍ່ສຸກມຸກສະບາຍມາເນາະ. ໂດຍ. ມັນຍາກໆເດ້ພີ່ນ້ອງ ເງິນຄຳມັນຫາຍາກຄືຫຍັງນີ້. ໃຊ້ປະຢັດເອົາເດີພີ່ນ້ອງເອີຍເດີ. ໂດຍ ໂດຍ. ຄັນວ່າຊື້ໃນຍາມຈຳເປັນນັ້ນແຫຼະພີ່ນ້ອງເນາະ. ໂດຍ. ຊື້ເຄື່ອງທີ່ເຮົາວ່າມີປະໂຫຍດເນາະ. ໂດຍ. ລາວຄືຊິບໍ່ໃຊ້ເງິນຟຸມເຟືອຍຕິເນາະ. ບໍ່ແມ່ນນ້ອງເອີງ? ໂດຍ. ຮະ? ເຮົາບໍ່ຮູ້. ແມ່ນລະຫວາ? ເຮົາມີເງິນເຮົາກໍເກັບມ້ຽນແຫຼະ. ໂດຍ. ເກັບຢ້ານເພື່ອ ເພື່ອລູກເພື່ອເຕົ້າ. ແມ່ນ ຖືກຕ້ອງແລ້ວເນາະ. ເວລາບໍ່ສະບາຍມາ ໂດຍ ຢາອັນແຜງໜຶ່ງ ເງິນບໍ່ມີຊື້ ເຂົາເຈົ້າກໍບໍ່ໃຫ້ໄດ໋. ໂດຍ. ໄປຊື້ຢູ່ຮ້ານເພິ່ນກໍໄດ້ເນາະ ແສງລະຊິຊາ 10 ພັນ 20 ພັນກໍບໍ່ມີ ຖ້າບໍ່ມີອີ່ຫຼີຫັ້ນນາ. ເບິ່ງເອົາເດີ ເກັບເອົາເດີ ແມ່ນ້ອງເອີງເດີ. ໂດຍ. ໂອ້ໂທ້ ມັນເຮັດເນາະ ພິລຶກອີ່ຫຼີປວກນີ້ເນາະ ກະດອກກະເດະ. ນອນເລີຍນີ້. ມັນກິນເດ້. ໂອ້ ພຸ້ນນະ. ເອົາເນາະ ມີແຕ່ນັ້ນແຫຼະ ປັດກວາດອອກເນາະ. ເຮັດແນວໃດເນາະ ແມ່ນ້ອງເອິງ? ໂດຍ. ເອົາໄປຫາກິນເຂົ້າກ່ອນ ມັນທ່ຽງແລ້ວແມ່ນ້ອງເອິງເດີ. ໂດຍ. ໄປພໍ້ກັນໃໝ່ເດີແມ່ນ້ອງເອິງເດີ. ໂດຍ. ດີໃຈນຳເດີ. ໂດຍ. ສະບາຍດີ. ພີ່ນ້ອງເອີຍເນາະ. ເອົາມາ ຂໍໄມແດ່ແມ່ນ້ອງເອິງ. ພີ່ນ້ອງເອີຍເນາະ ເພິ່ນພັກຜ່ອນມື້ນີ້ພີ່ນ້ອງ ເພິ່ນບໍ່ໄດ້ອັນນັ້ນ ເພິ່ນບໍ່ໄດ້ໄປອັນວຽກ ເພິ່ນວ່າມື້ນີ້ເມື່ອຍ ເພິ່ນວ່າເນາະ. ໂດຍ. ໄປຫຼາຍມື້ແລ້ວກໍຕ້ອງພັກຜ່ອນແດ່ເນາະ. ໂດຍ. ພັກຜ່ອນເອົາແຮງຫັ້ນແຫຼະເນາະ ເຮັດແນວໃດ ສູ້ໃໝ່. ໂດຍ. ເຮົາມີແຮງແລ້ວກໍເຮົາກໍໄປຕໍ່ເນາະ. ໂດຍ. ໂອເຄ ໄປປະເພິ່ນກ່ອນຊະພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ. ເຮືອນຊານລຳແປ້ນລາວກະຊິປະມານນີ້ແຫຼະ ກະຕ໊ອບນ້ອຍພີ່ນ້ອງເອີຍເນາະ. ມື້ຄືນນີ້ບໍ່ກ້ານອນເພິ່ນວ່າພີ່ນ້ອງເອີຍເນາະ. ບໍ່ກ້ານອນເພາະວ່າຜີບ້າມາກໍ່ກວນເພິ່ນ ເພິ່ນວ່າເນາະ. ອັນຕະລາຍເດ້ພີ່ນ້ອງເອີຍເນາະ. ເອົາ ພໍ້ກັນໃໝ່ ຂອບຄຸນຫຼາຍໆເດີພີ່ນ້ອງເດີ. ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ.